ກິນ. ຖາມເບິ່ງທ່ານໝໍວ່າເລືອດເພິ່ນກຸ່ມຫຍັງ ເພາະວ່າມີຄົນຢາກອອກເລືອດໃຫ້ເພີ່ມອີກເດ້ ຄັນມັນຕົງກັນຫັ້ນນະ. ເພາະວ່າມີມັນໂທມາວ່າເລືອດມັນກຸ່ມອີ່ຫຍັງ. ໃຫ້ບອດໂທຖາມກໍໄດ້ ຜູ້ຮັບຜິດຊອບມາເດ້. ໃຫ້ບອດຖາມເບິ່ງເນາະ ເດ້ ແພດເພິ່ນຊິບໍ່ຮູ້ເນາະ. ບັດນີ້ແຫຼະ ບໍລິຈາກຕ່າງຫາກເບາະ ໃຫ້ນາງພາໄປກະແດງກໍໄດ້ ບໍລິຈາກນາງໄປເອົາເລືອດອອກ ເອົາເລືອດອອກ. ນາງຜູ້ເອົາ ຊິເອົາເງິນໃຫ້ມື້ອື່ນ ຂ້ອຍໃຫ້ເບີໂທນຳທ້າວນັ້ນແຫຼະ. ໂດຍ ໂດຍ ມາໂຕນັ້ນມັນ ຝາກຕິດຕາມບ່າວໂອລິແດ່ເດີພີ່ນ້ອງເບິດສູ່ຜູ້ສູ່ຄົນ. ສະບາຍດີເດີພີ່ນ້ອງເນາະ ສະບາຍດີ. ມື້ນີ້ບ່າວໂອລິກະຊິເຂົ້າໄປຢ້ຽມນ້ອງຕຸກເນາະພີ່ນ້ອງເນາະ ເຂົ້າໄປຢ້ຽມນ້ອງຕຸກນຳກັນເດີພີ່ນ້ອງເນາະ ເພາະເພິ່ນເລືອດເພິ່ນຢາງ ຖ້າເປັນໄປໄດ້ ຖ້າສົມມຸດວ່າເຮົາເລືອດມັນຕົງກັບເພິ່ນ ແລ້ວບໍ່ມີເລືອດໃສ່ແທ້ໆນະ ຄັນເຮົາອັນນັ້ນນະ ຟັງເບິ່ງມື້ອື່ນ ບ່າວໂອລິຊິແທງໃຫ້. ບ່າວໂອລິຈັກວ່າແຂງແຮງຢູ່ບໍ່ຈັກເນາະ ບ່າວໂອລິແທງໃຫ້ໄດ້ ໄດ້ຈຳເລືອດນີ້ພີ່ນ້ອງ. ຄັນວ່າເງິນຄຳກຳແກ້ວເຮົາບໍ່ມີເດ້ ແທງເລືອດນີ້ເຮົາພັກຟື້ນຈັກມື້ໜຶ່ງສອງມື້ ເຮົາກິນອາຫານການກິນ ແມ່ນຫຍັງມັນກະມາໄດ້ແລ້ວ ເຮົາມີຊ່ຳນີ້. ຖ້າເປັນໄປໄດ້ ຖ້າເລືອດເຮົາຖືກໄດ້ ເຮົາສາມາດແທງໃຫ້ໄດ້ເລີຍເນາະ. ຖ້າເລືອດເຮົາຖືກ ເຮົາບໍລິຈາກໃຫ້ໄດ້ເລີຍ ມີແຕ່ວ່າເສຍຄ່າທຶນຄ່າຫຍັງເທົ່ານັ້ນ ພີ່ນ້ອງເອີຍ ຊ່ຳນັ້ນເນາະ. ແບບວ່າຄັນເລືອດເຮົາຖືກ ແລ້ວກໍເຮົາແຂງແຮງພໍຕາມໝໍວິນິດໄສນະ ເຮົາສາມາດແທງໄດ້ເລີຍໂຕນີ້ນະ ເຮົາບໍ່ມີບັນຫາເນາະ. ເຮົາກໍຕ້ອງເວົ້ານຳກັນ ປຶກສາກັນຫຼາຍໆທາງເນາະພີ່ນ້ອງ. ໂອເຄພີ່ນ້ອງ ໄປເບິ່ງນ້ອງຕຸກນຳກັນ. ຜົວເມືອບໍ່? ໂດຍ ເມືອເອົາລູກມາ. ເມືອເອົາລູກ. ໂດຍ ຜົວນະເມືອເອົາລູກລົງມາພີ້. ຫັນລະຕິນີ້ ຫັນລະເນາະ ໜ້ອຍໜຶ່ງ ຫັນໜ້ອຍໜຶ່ງ. ແມ່ນໆ ຢາກໍຍັງບໍ່ຫຼາຍປານໃດ. ປິດໄວ້ບໍ່? ປິດບໍ່? ຢາກກິນເຂົ້າ. ເອີ ດຽວແມ່ເຈົ້າຍັງໄປເອົາມາຢູ່ມື້ກິນ. ຖາມເບິ່ງທ່ານໝໍວ່າເລືອດເພິ່ນກຸ່ມຫຍັງ ເພາະວ່າມີຄົນຢາກອອກເລືອດໃຫ້ເພີ່ມອີກເດ້ ຄັນມັນຕົງກັນຫັ້ນນະ. ເພາະວ່າມີມັນໂທມາວ່າເລືອດມັນກຸ່ມອີ່ຫຍັງ. ໃຫ້ບອດໂທຖາມກໍໄດ້ ຜູ້ຮັບຜິດຊອບມາເດ້. ໃຫ້ບອດຖາມເບິ່ງເນາະ ເດ້ ແພດເພິ່ນຊິບໍ່ຮູ້ເນາະ. ບັດນີ້ແຫຼະ ບໍລິຈາກຕ່າງຫາກເບາະ ໃຫ້ນາງພາໄປກະແດງກໍໄດ້ ບໍລິຈາກນາງໄປເອົາເລືອດອອກ ເອົາເລືອດອອກ. ນາງຜູ້ເອົາ ຊິເອົາເງິນໃຫ້ມື້ອື່ນ ຂ້ອຍໃຫ້ເບີໂທນຳທ້າວນັ້ນແຫຼະ. ໂດຍ ໂດຍ ມາໂຕນັ້ນມັນ ສ່ວນໂຕນັ້ນນະຕ່າງຫາກ ແຕ່ວ່າເພິ່ນໂທມາຖາມວ່າເລືອດ ພໍ່ເຈົ້າເດ້ ພໍ່ເຈົ້າເດ້ ເລືອດກຸ່ມຫຍັງ? ບໍ່ໄດ້ກວດບໍ່? ທາງຊິເວົ້າບໍ່ພໍອີກໜຶ່ງແລ້ວບັດນີ້ແຫຼະ. ກິນຜັກບົວນະ ເຈັບເນາະ. ບໍ່ຄິດວ່າຊິມາດົນປານນີ້ເດ້ເນາະ. ແມ່ນ ເນາະ. ຫຼືວ່າ ກໍພື້ນແຕ່ເຮົາກວດແລ້ວແຫຼະ ກວດແລ້ວແຫຼະ ເຮົາກໍ ເບິ່ງທີມງານນີ້ກໍມາໜຶ່ງ. ແມ່ນລະ ກວດເລືອດ ເພາະວ່າບໍ່ມີເງິນລະເດ້. ແມ່ນ. ຂ້ອຍຊິໃຫ້ເພິ່ນກວດເລືອດເບິ່ງ ແທງເລືອດ ເຮົາໄປກວດເລືອດຢູ່ໃສ ວ່າຊິ ຂ້ອຍກໍຊິອັນນັ້ນເລີຍ ຂ້ອຍກໍຊິໄດ້ຢູ່ຕິ ຈ່ອຍໆ ຄືຂ້ອຍກໍຕື່ນຢູ່ຕິ. ມັນບໍ່ກ່ຽວກັບຈ່ອຍແຫຼະ ເລື່ອງເລືອດນີ້ ເພິ່ນກວດເບິ່ງວ່າຮ່າງກາຍເຮົາແຂງແຮງ ກໍຄືວ່າຊິເປັນຫຍັງ. ຄັນກວດອອກມາແລ້ວມີໂລກມີເລກກໍພໍດີ ຕົກໃຈບໍ່? ຈັ່ງໃດຊິເອົາເລືອດໃສ່ນ້ອງຕຸກ ພໍດີແຮງອັນນັ້ນອີກ. ບໍ່ໄດ້ຢູ່ດອກ ພາສາຊ່ຳເລືອດນະ ເຮົາເອົາມາຈັກຖົງໜຶ່ງນະ ມັນບໍ່ໄດ້ອັນນັ້ນ. ໄດ້ຢູ່ເນາະ. ແມ່ນ ມີແຕ່ວ່າຫາພົວພັນທີ່ກວດເລືອດເບິ່ງກ່ອນ ຂ້ອຍນະ ກວດຢູ່ ເຮົາກວດຄລີນິກຄືຫຍັງກໍໄດ້ ແຕ່ວ່າມັນເສຍຄ່າໃຊ້ຈ່າຍ. ດຽວຊິໄປເບິ່ງຕຶກແດງນີ້. ໂດຍ. ຕຶກແດງ ຕຶກສຸກເສີນຫັ້ນນະ. ໂດຍ. ເພິ່ນໄປກວດ ໄປພົວພັນກວດບໍ່ໄດ້ ເຮົາຊິກວດ ຊິເສຍເງິນກວດເອງ ມັນເທົ່າໃດລະ ສົມມຸດວ່າ. ດຽວ ບໍ່ແພງນະ. ເຮົາກໍຖາມເບິ່ງຜູ້ເພິ່ນໂທມານີ້ ເພິ່ນຢາກອອກໃຫ້ເດ້. ລອງຖາມເບິ່ງເພິ່ນກ່ອນ ວ່າເພິ່ນຖາມວ່າ ເລືອດກຸ່ມຫຍັງເນາະ ກຸ່ມຫຍັງຫັ້ນນະ. ຊຳເນົາເລີຍ. ຮະ? ຊຳເນົາເລີຍ. ຊຳເນົາ. ແຂນໃຜ? ແຂນເຈົ້ານະ. ມັນເປັນຫຍັງ? ເພິ່ນດູດເລືອດ. ດູດເລືອດ. ອ້າຍວ່າຊິບໍລິຈາກ ຄັນເລືອດອ້າຍຕົງ ອ້າຍຊິແທງໃຫ້ເຈົ້າ. ເອົາບໍ່? ເຈົ້າຢ່າແຂນໄຂເລີຍເຈົ້າ. ບໍ່ຢ້ານ ແລ້ວມັນກໍດີເນາະ. ແມ່ນ. ບໍ່ແມ່ນດອກ ມັນແປວ່າເຮົານະ ຊຸມອ້າຍນະ ຄັນຊຸມອ້າຍແທງອອກກະ ເມືອເຮືອນເມືອຊານ ຊຸມອ້າຍບັດມີແນວຢູ່ແນວກິນສົມບູນຫັ້ນນະ. ແມ່ນ. ມັນສາມາດທົດແທນໄດ້. ຟື້ນຟູໄດ້ຄາວດຽວດອກ ຊຸມເຮົານະ. ແມ່ນ ເພາະວ່າເຮົາກໍບໍ່ໄດ້ເຮັດວຽກໜັກນະ. ດຽວຈະໄປຕວດເບິ່ງກ່ອນ. ເບິ່ງ. ຈັກເລືອດກຸບຫຍັງແລ້ວ ເບົາຫຼີບໍ່ເຄີຍຕວດ. ເລື່ອງຂອງເລື່ອງທີ່ວ່າເຮົາບໍ່ຢາກໃຫ້ຟ້າວເມືອນະ ເຮົາກໍຄືວ່າຢາກໃຫ້ເຈົ້າແຂງແຮງຫັ້ນແຫຼະ ໃຫ້ຕາມທີ່ວ່າ ເພາະວ່າ ແມ່ນ ແພດໝໍເພິ່ນເວົ້າແລ້ວ ເຮົາຕ້ອງຟັງຄວາມເພິ່ນ. ເອົາແບບນີ້ຊະ ສົມມຸດວ່າມື້ອື່ນເນາະ ອັນນັ້ນກໍມື້ອື່ນ ຄັນລູກເພິ່ນບໍ່ມາມື້ນີ້ ມື້ອື່ນໄປລັດເອົາລູກເພິ່ນຕິ ເວົ້າແລ້ວ. ອັນນັ້ນແຫຼະ ນ້ອງຊາຍກັບພໍ່ເຈົ້າເມືອເນາະ. ເພິ່ນຊິເມືອເອົາລູກບໍ່? ເມືອເອົາລູກມາ ມາດູດນົມດູດຫຍັງເດ້ ແມ່ນບໍ່? ເພິ່ນຊິສັກວັກຊີນໃຫ້ເດ້ ໝໍເພິ່ນເວົ້ານະ ເມື່ອກີ້ນີ້ເນາະ. ຢ້ານ ໝໍເພິ່ນກໍດີແທ້ເນາະ. ແມ່ນ. ເພິ່ນກໍ ບໍ່ໄດ້ມີບັນຫານະ ຄັນລູກນ້ອງມານະ. ຄິດຮອດບໍ່ລະ? ໄດ້ຄຸຍກັບເອື້ອຍຢູ່ບໍ່? ໄດ້ຄຸຍ. ເອື້ອຍເຈົ້າແພງຫຼານແທ້ເດ້ຫະ ຂ້ອຍສົ່ງຮູບໃຫ້ເທື່ອ. ເທື່ອແຕ່ເພິ່ນຊື້ໃຫ້. ມີແຕ່ເພິ່ນຊ່ອຍນະ ພວກອື່ນພວກຢານະ. ທ່ານໝໍກໍເນາະ. ແມ່ນ. ເພິ່ນຊື້ໃຫ້ ແລ້ວກໍໄປເອົາໃບຢານີ້ ເພິ່ນຈະອອກໃຫ້. ທ່ານໝໍເພິ່ນກໍໃຈດີ ໃຈດີ ນະ. ທ່ານໝໍວ່າຫຍັງ ເພິ່ນຊື້ໃຫ້. ເລືອດ O ນີ້ O ນີ້ແຫຼະ ຊື່ O. ຈັ່ງວ່າແລ້ວ ໂຕນີ້ກໍບໍ່ຍັງກໍລືມນະ ປະມານ ຂ້ອຍວ່າຂ້ອຍ O ຢູ່ແລ້ວແຕ່ກີ້ແຫຼະ. ໂອເຄບໍ່? ເບິ່ງ. ຢູ່ໄທເມືອ. ຮະ? ເພິ່ນບໍ່ໄດ້ໃຫ້ຢູ່ໄທ. ຢູ່ ເມືອກໍໄດ້ຢູ່ຄືເກົ່າແຫຼະນ້ອງຕຸກ. ບ້ານເຮົາເນາະ. ຕາມບ້ານເຮົາ. ຕາມແພດໝໍເພິ່ນກໍ ເພິ່ນໃສ່ຢາ ບໍ່ໃຫ້ຢູ່ໄທ ບໍ່ໃຫ້ກິນນ້ຳຮ້ອນ ບໍ່ໃຫ້ອາບນ້ຳຮ້ອນ. ຢູ່ໜ້ອຍ ບໍ່ແມ່ນຊິຢູ່ຮ້ອນແຮງຫັ້ນນະ ຢູ່ພໍ ແມ່ນ ຮ່າງກາຍມັນອົບອຸ່ນ. ເຮົາຕ້ອງບໍ່ປະ. ຂະໜາດອັນເມຍອ້າຍແຮງຜ່າຕັດອອກແລ້ວ ຍັງຢູ່ ຕ່າງກັນ. ຖ້າໝໍເພິ່ນໃຫ້ກິນ ໄດ້ກິນຫຍັງກໍໄດ້ເນາະ. ກິນໄດ້ຢູ່ ເພິ່ນບໍ່ຫ້າມເນາະ. ຢູ່ໄທແຮງຢູ່ກຳຢູ່ກິນຮອດເຝີ. ແຊບບໍ່? ກິນຄົບເບິດນາເດນີ້. ແຊບບໍ່? ຢາກກິນຫຍັງກໍໄດ້ກິນແຊບ ຢາກກິນເຂົ້າ. ທັງບໍ່ຈັກທີບອີ່ຫຼີເນາະ. ໂດຍ ມື້ວານນີ້ບໍ່ໄດ້ກິນເຂົ້າເລີຍ ມື້ວານນີ້ເຈັບທ້ອງກໍແລ່ນໄປໂຮງໝໍເລີຍ. ບໍ່ໄດ້ກິນເຂົ້າຈັກຄຳເລີຍ ມາແລ້ວກໍໃສ່ເລືອດຕໍ່. ໃສ່ເລືອດຕໍ່ເລີຍ. ກິນໂລດເຂົ້າຫາ. ມັນຄ່ຳມື້ວານ. ໃຄຢູ່ອາກາດມັນເນາະ. ເມື່ອຄືນນີ້ ມັນນຸ່ງເສື້ອນີ້ແຫຼະ ຮ້ອນກໍຮ້ອນ. ມີເສື້ອຕົວດຽວນີ້. ບໍ່ໄດ້ເອົາມານຳ. ມີແຕ່ຜູ້ບໍ່ແຂງແຮງຄືນ້ອງແຕ ກໍຄັນລາວຊິເດີນທາງມາກໍ ລາວກໍພໍລາວແລ້ວຫັ້ນນະ. ລາວກໍຫາກໍຜ່ານໄປເມື່ອກີ້ນີ້ ຍັງບໍ່ໄດ້ເຖິງ. ດຽວບໍ່ຍາກດອກ ເລື່ອນເຮົາກວດເບິ່ງນຳທີມງານເຮົາ ກັບມັນຖືກກໍ ລຸຍໂລດ. ລອງຖາມເບິ່ງຜູ້ອັນ ສຸຂະພາບ ເພິ່ນໂທມານີ້ ເພາະວ່າເພິ່ນຢາກມາບໍລິຈາກນະ. ເຮົາກໍ ເພິ່ນເຄີຍເນາະ ນ້ຳໃຈເພິ່ນໄວ້ ຖ້າມັນຕົງກັນ. ເພິ່ນເຄີຍບໍລິຈາກກໍມີ. ດຽວວ່າເຮົາອອກ ເຮົາຖ່າຍຄລິບນີ້ໄດ້ນະ. ຜູ້ ເວົ້າຜູ້ເພິ່ນເຄີຍແລ້ວນະ ເພິ່ນຢາກແທງອອກເລື້ອຍໆໄດ໋. ພອນໄຊນອນຕຽງໃດ? ພອນໄຊ ພອນໄຊບໍ່ ຫຼືພອນໄຊ? ພອນໄຊ ນ້ອງນອນເຢັນນະ. ເອົ້າ ໄປຮ້ອນແຮງນີ້ ອອກໄປ. ດຽວອັນຍັງນ້ອຍອ້າຍຊິເຂົ້າມາຢ້ຽມໃໝ່ເດີ. ກິນໂລດ. ກິນໂລດເຈົ້ານະ ກິນໃຫ້ມັນອີ່ມ ຈັກໜ້ອຍຊິເຂົ້າມາຢ້ຽມໃໝ່. ໂອເຄ. ຈັ່ງໃດກໍ ສູ້ໄປເນາະ. ແມ່ນ ສູ້ໄປ. ໂອເຄ ໄປ. ຢູ່ຕາມແພດໝໍເພິ່ນບອກຫັ້ນແຫຼະ ຈະເຝົ້າຢາກເມືອງ່າຍເດ້. ເມືອເຮືອນນະເຮັດຫຍັງບໍ່ເປັນເດ້ ບໍ່ມີໃຜຊ່ອຍເດ້. ສົມມຸດຕ້ອງເມືອເຮືອນນະ ຕ້ອງຢາກມາຫາໝໍເພິ່ນຄືເກົ່າເດ້ເນາະ. ແມ່ນ. ກິນ ຮະ? ຄົນນ້ອຍເອົາໃຫ້. ອໍ ລູກເພິ່ນບໍ່? ລາວກຳລັງຄອດຕິນະ. ແມ່ນ. ກິນ ກິນ ກິນໃຫ້ອີ່ມ. ໄປ ອອກໄປ ໃຫ້ເພິ່ນເຮັດວຽກເພິ່ນເນາະ ເພິ່ນກຳລັງ ໝໍເພິ່ນກຳລັງ ປຶກສາປ້າບອດເລີຍ. ດຽວຊິອອກໄປປຶກສາກັບທີມງານກັນເດີ ນ້ອງຕຸກເດີ. ໂອເຄ ໂອເຄ. ອ່ະ ບ່າວວຽງໄຊ ມີອັນທາງພີ່ນ້ອງເພິ່ນໂທມາບໍ່? ພີ່ນ້ອງ ຜູ້ເພິ່ນຢາກບໍລິຈາກ ຜູ້ເພິ່ນໃຈດີ. ຮະ? ຍັງບໍ່ພໍຖົງໜຶ່ງ ວ່າເພິ່ນໄດ້ມາແລ້ວສອງຖົງ ວ່າລາວຫາກະໃສ່ຖົງດຽວໜຶ່ງ. ມີແຕ່ວ່າອັນຍັງເຫຼືອຖົງໜຶ່ງ ຄັນວ່າຊຸມເຈົ້າເລືອດກຣຸບໂອກະຍັງເຂົ້າກັນໄດ້. ເອົ້າ ບາດນີ້ຊິມາຖາມບ່າວບອດເລີຍ. ໄປທີ່ນີ້ບໍ່ໄດ້ຄຸຍ ມາກໍໄດ້ ເອົາ ຍັງອັນຊິບໍລິຈາກເລືອດບໍ່? ອໍ ມີຄົນໃຊ້ອັນນັ້ນ ຕາກ້ອງ ມີຄົນຢາກບໍລິຈາກ ມີຄົນຢາກບໍລິຈາກເລືອດ. ຢູ່ໃສນະ? ຢູ່ລາວເຮົານີ້ແຫຼ້ວ. ເພິ່ນຊິມາບໍ່ເພິ່ນວ່າ? ເບິ່ງກ່ອນ ຢ້ານເລືອດເພິ່ນບໍ່ຖືກເນາະ. ຢ້ານເລືອດເພິ່ນບໍ່ຖືກ ເພິ່ນຖາມວ່າເລືອດນ້ອງຕຸກກຣຸບຫຍັງ? ແບບວ່າໄດ້ເລືອດກຣຸບຫຍັງ? ກຣຸບຫຍັງຈະເລືອດເຈົ້າ? ຈັກແລ້ວ ຂ້ອຍບໍ່ຮູ້ເດ້. ຂ້ອຍພາກ່ອນເດີ ບ່າວບອດ ຂ້ອຍຊິຖາມກັນ. ໂອ້ຍ ຂ້ອຍພວກນີ້ໄດ້ບັດນີ້. ຂ້ອຍຊິໄປອັນນັ້ນຢູ່ ຂ້ອຍໄປກວດຢູ່. ທັກທາຍ ເນາະ ສະບາຍດີ ບ່າວບອດ ອີກເທື່ອໜຶ່ງ ທຸກຄົນເດີ. ມີຫຍັງຊິຖາມກັນດຽວນີ້? ອ້າວ ຂ້ອຍຄືວ່າໄດ້ຍິນວ່າເຈົ້າອອກເງິນຄ່າຢາບໍ່ມື້ເຊົ້ານີ້? ນັ່ງໂລດບໍ່ນີ້? ນັ່ງໂລດ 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 ນັ່ງໂລດ. ບໍ່ໄດ້ອອກຄ່າຢາ. ອອກຫຍັງຊະ? ອອກຄ່າຖົງ ຖົງໃສ່ເລືອດນັ້ນນະ ເພາະວ່າມັນໄດ້ຊື້ເອົາຖົງກ່ອນເດ້ ຖົງໃສ່ເລືອດ. ອໍ ມາເບິ່ງຟັງນຳກັນ ເພິ່ນວ່າຕຽງເພິ່ນຊິເລືອດກຣຸບຫຍັງເດີ ຢ້ານເພິ່ນອັດມາ. ໂອ້ ແລ້ວເພິ່ນຊິຕິດຕໍ່ມາໃໝ່. ໂອ້ ຍ ໃຫ້ກັນລຸ້ນ ກຳລັງຊິຟັງ. ບໍ່ ທີມງານເຮົານີ້ຄືວ່າເວົ້າກັນຢູ່ ກໍເວົ້າດີວ່າຊິພາກັນໄປຕວດເບິ່ງເນາະ. ໃຜຊິເປັນຜູ້ຕວດ? ຂ້ອຍໄດ້ເຄິ່ງຖົງ ເອົາ ຂ້ອຍເຫຼືອງຢູ່ເດ້. ຂ້ອຍນະ ເວົ້າລີກໍເຄິ່ງຖົງ ເປັນຖົງໜຶ່ງແລ້ວເດ້ຫະ. ບໍ່ແລ້ວ ຂ້ອຍນະຊິ ເພິ່ນຊິເອົາປົນກັນບໍ່ ຜູ້ນັ້ນຜູ້ນີ້? ໃຜຊິປົນກັນ? ບໍ່ໄດ້ເດ້. ເພິ່ນຕ້ອງ ຂ້ອຍນະຊິອັນນັ້ນໂລດ ຄັນເລືອດຂ້ອຍຕົງ ຂ້ອຍຊິບໍລິຈາກອອກເລີຍ. ຖົງໜຶ່ງບໍ່? ແມ່ນ. ຈົບ ຈົບຂ່າວ. ເພາະວ່າຂ້ອຍແຂງແຮງຢູ່ເດ້. ໂຫດອີ່ຫຼີ ເວົ້າເລີຍແຂງແຮງ. ບໍ່ແລ້ວ ຄັນເຮົາໄດ້ແທງເທື່ອໜຶ່ງລະ ມັນແບບວ່າເຮົາຢາກແທງດູກໍໄດ້ນະ. ຄັນໂດບຳລຸງລະ ທຸກໆ 6 ເດືອນເອົາອອກເດືອນລະຖົງ ອັນຫົກ ທຸກປີ ປີໜຶ່ງນະເທົ່າກັບສອງເທື່ອ ບໍລິຈາກເລືອດໄດ້ນະ ກຳນົດມັນຊ່ຳນັ້ນ. ແພດ ຊິບໍ່ເປັນຫຍັງບໍ່ເຮີ້ຍ? ແພດເວົ້າ ອັນບໍ່ນະ ເລືອດເຮົານີ້ລາງເທື່ອກວດມາແລ້ວພໍ້ໂລກພໍ້ເລກເດ້ຊະ. ບໍ່ຈ່ອຍບໍ່ຮ້າຍບໍ່? ຄັນເຮົາໄດ້ເອົາອອກແລ້ວ ມັນຢາກເອົາອອກຕະຫຼອດ ແບບນີ້ບໍ່? ບໍ່ແມ່ນ. ມັນຫຍາມບໍ່? ເທື່ອຢາກບໍລິຈາກຊື່ໆ. ຄຳບໍ່ໄດ້ເອົາອອກແຮ່ງດີແລ້ວ ເວົ້າເພິ່ນຄວາມຈຳເປັນນະ ຖ້າຈຳເປັນຢາກເອົາອອກຫັ້ນນະ. ເພາະວ່າເຮົາສັກວິຕາມິນດຸຢູ່ຫັ້ນນະ ຄັນເຮົາເລີຍຄິດວ່າເຮົາ ຕອນນີ້ນັ້ນ ທາງອັນພໍ່ນ້ອງຕຸກກັບນ້ອງໄຊນັ້ນ ເມືອເອົາລູກ ເອົາຂີ່ລົດຈັກມານະ. ແມ່ນ ເມືອເອົາລູກລົງມາດູດນົມດູດຫຍັງນະ ໝໍເພິ່ນຊິສັກວັກຊີນໃຫ້. ອັນຕະລາຍແທ້ເຮີ້ຍ ເອົາລູກແບບນັ້ນ. ເອົາ ເຮົາກໍບໍ່ຮູ້ເນາະ. ບໍ່ຮູ້ຊ້ຳ ເພິ່ນບໍ່ໄດ້ບອກຂ້ອຍ. ເພິ່ນບໍ່ໄດ້ບອກ ເພິ່ນຊິມາເອົາບໍ່? ເພິ່ນບໍ່ໄດ້ບອກເຈົ້າບໍ່ ເຈົ້າໄປຫາເພິ່ນວ່າເມືອເອົາລູກ? ເອົາ ນ້ອງຕຸກເວົ້າກີ້ນີ້ໄດ້ກັບໝໍ ເພິ່ນວ່າເອົາມາໃຫ້ມາດູດນົມແມ່ ແລ້ວກະມາສັກວັກຊີນ. ບໍ່ຮູ້ເພິ່ນຊິຂີ່ລົດຫຍັງມາເດ້ ເຮົາກໍບໍ່ຮູ້ໂຕນີ້ກະ. ແຕ່ວ່າເພິ່ນເມືອນະ ເພິ່ນຂີ່ລົດຈັກເນາະ. ເພິ່ນຄືບໍ່ບອກຫາຊະ? ຈັກແລ້ວ ເພິ່ນຊິເມືອເອົາລູກບໍ່ ຄືວ່າເມືອເອົາເສື້ອຜ້າ? ຈັກແລ້ວ ເມືອເອົາເຄື່ອງ ບາງທີເພິ່ນອາດຊິເວົ້າຕົວະນ້ອງຕຸກ ຢ້ານນ້ອງຕຸກຢາກເມືອນຳ. ກໍເປັນໄປໄດ້. ແມ່ນບໍ່ ບ່າວຈ່ອຍ? ແມ່ນ. ບໍ່ແລ້ວ ຄັນເອົາຂີ່ລົດຈັກມາ ທັງແດດ ທັງລົມ ທັງອາກາດ ໂອ້ຍ ຄິດ ໄກໄດ໋ເນາະ. ໄກປານໃດ ຢ່າໄປເຮັດເດ້ ເດັກນ້ອຍຫາເກີດ ຄັນເຮັດແບບນັ້ນລະຊ້ຳເຂົາ ໂອ້ຍ ບໍ່ຢາກຊິເວົ້າອອກກ້ອງເລີຍ. ອັນນີ້ເຮົາກໍບໍ່ຮູ້ຄືກັນໄດ໋ ບາງທີເພິ່ນອາດຊິຕົວະນ້ອງຕຸກ ເພາະວ່ານ້ອງຕຸກລາວມີແຕ່ໄຫ້ຄິດຮອດລູກເນາະ. ໄຫ້ກໍອົດເອົາແລ້ວເວົ້າ. ວ່າບ່າວຈ່ອຍເວົ້າ ໄຫ້ກໍໄດ້ ເນາະ ບ່າວຈ່ອຍ. ແມ່ນ. ອັນນີ້ໄດ໋ ຄືວ່າທາງທີມງານເຮົາກໍຊ່ວຍຊ່ຳນີ້ພີ່ນ້ອງເອີຍເນາະ ມີແຕ່ວ່າ ເລື່ອງ ເວົ້າເພິ່ນເລື່ອງເລືອດນະ ສອງຖົງ ຂ້ອຍຄຸຍກັບ ສອງແລ້ວ ຂ້ອຍກໍຖາມເພິ່ນແລ້ວມື້ກີ້ນີ້ ເພິ່ນຄິດວ່າຄົນລະຄົນ ເຈົ້າກັບຊຸມຂ້ອຍເຂົ້າໄປນະ ເພິ່ນຄິດວ່າຄົນລະເຈົ້າ ແລ້ວເພິ່ນວ່າມີຜູ້ມາອັນເວົ້າໄວ້ແລ້ວສອງຖົງ. ແລ້ວບັດນີ້ນະ ຂ້ອຍວ່າຄົນດຽວກັນຫັ້ນແຫຼະ ວ່າມື້ອື່ນ ແລ້ວມື້ອື່ນນະ ເຂົ້າ ສົມມຸດວ່າເຂົ້າມື້ອື່ນສອງຖົງນີ້ ແລ້ວບໍ່ ເຂົ້າບໍ່ໄດ້ອີກເດ້ ຖົງທີສາມນະ ຕ້ອງເປັນມື້ຮືລະເວົ້ານະ. ໂຍ ຄັນຈະເຂົ້າພ້ອມກັນແລ້ວແມ່ນຕຽມຖົງສາມ ໄວ້ສາມຖົງບາດດຽວນະໄດ້. ຈັ່ງວ່ານີ້ແຫຼະ ເພິ່ນເວົ້າ ບໍ່ໄດ້ແລ້ວ ເພິ່ນວ່າ ບໍ່ໄດ້ເນາະ. ເພິ່ນວ່າທ່ານໝໍເພິ່ນວ່າບໍ່ໄດ້ ບໍ່ໄດ້ ມັນຫຼາຍໂພດວ່າ. ແມ່ນບໍ່? ຄືວ່າຄັນໃຊ້ຕໍ່ໆກັນລະຕໍ່ໄດ້ ທ່ານໝໍເວົ້າ ຕ້ອງລໍເປັນມື້ໃໝ່ ຕ້ອງລໍເປັນມື້ໃໝ່ດອກ 3 ວັນ. ບໍ່ລະ ໃສ່ສອງຖົງນັ້ນກໍພໍແລ້ວ ເພາະວ່າມັນໄດ້ຢູ່ເດ້. ບໍ່ໃສ່ແລ້ວໃຫ້ເພິ່ນກວດເບິ່ງອີກເທື່ອໜຶ່ງ ເພິ່ນກໍ ເປີເຊັນຂອງເລືອດນະ. ເພາະວ່າເພິ່ນວ່າໄດ້ຄົບສີ່ນະແຮ່ງດີ ຄົບສີ່ຖົງເລີຍ. ເພາະມື້ກີ້ນີ້ເພິ່ນກໍເວົ້າຢູ່ ເພິ່ນເຂົ້າມາເວົ້າກັບຊຸມເຮົາກໍເວົ້າດີຢູ່ເນາະ. ເວົ້າດີ ເວົ້າມ່ວນນະ. ເພິ່ນບໍ່ຮ້າຍ ເນາະ ເພື່ອຫືດຢາມັນຫຍັງເພິ່ນກໍບໍ່ໄດ້ໃຫ້ເສຍ. ເພິ່ນອີ່ຕົນເນາະ. ແມ່ນ ເພິ່ນອອກໃຫ້ເບິດ. ເປັນຢາເປັນຫຍັງກະມີແຕ່ວ່າເສຍຄ່າເລືອດຊື່ໆ. ບໍ່ວ່າດຽວເຫັນປະເທດໄທບໍ່? ໄທເນາະ. ເອີ ຝັ່ງໄທ ມາຝັ່ງນີ້ນະ ດຽວເຫັນໂລດແຫຼະ ຢູ່ລິມນ້ຳຂອງເດ້ພີ່ນ້ອງເອີຍ. ອັນນີ້ແມ່ນ້ຳໂຂງ ຝັ່ງໄທເອີ້ນ ເຮົາເອີ້ນນ້ຳຂອງ. ແມ່ນ ມີແຕ່ວ່າບ່າວບອດເອົາອອກກ່ອນແລ້ວພີ່ນ້ອງເອີຍເນາະ. ແມ່ນ. ຈັກໜ້ອຍຊຸມເຮົາຢາກເຂົ້າໄດ໋ນີ້ ຈັກໜ້ອຍນີ້ໄປກິນເຂົ້າໄດ໋ຊຸມເຮົານະ. ຜ້າຖົງຊື່ໆ ບໍ່ໄດ້ອອກຄ່າເລືອດ ຖົງລະ 200,000 ເປັນ 400,000. ບ່າວບອດສົ່ງຫຍັງມາ? ອອກຄ່າຖົງໃສ່ເລືອດ. ບ່າວບອດສົ່ງຫຍັງ? ສົ່ງຮູບນ້ອງຕຸກ. ມັນຊື່ນຢູ່ນ້ອງຕຸກນະເນາະ. ລາວກໍຊື່ນຢູ່ ແບບວ່າເວົ້າງ່າຍໆວ່າເລືອດຊື່ໆນະ. ຂາດແຄ່ເລືອດ ເລືອດຈາງແຮງ. ເພາະໜຶ່ງມາເດັກນ້ອຍ ເດັກນ້ອຍບັດໄລ່ລູກໃໝ່ ອາດຊິສີສັນ ຫຼືວ່ານູ້ນນັ້ນນີ້ ມັນແບບຄົນແບບບໍ່ໄດ້ຄ່ອຍບຳລຸງ ບໍ່ໄດ້ໄປຝາກຖອກຝາກທ້ອງມາຫຍັງ ມັນອາດຊິມີເດ້. ປົກກະຕິນີ້ ອັນນັ້ນ ປົກກະຕິນີ້ຄົນເຮົານີ້ມັນຕ້ອງໄດ້ຝາກທ້ອງ ມີຢາກິນບຳລຸງເນາະ ຄົນກໍຊິແຂງແຮງ. ຈັ່ງໃດເບົາດີ ໃກ້ແລ້ວບໍ່? ຍັງ. ໃກ້ຈະກິນເຂົ້າບໍ່? ແມ່ນ ໃກ້ຈະກິນເຂົ້າແລ້ວ. ເອີ ຍັງຫຼາຍ. ເອີ ໂຈ້ຍ ແຕ່ຂ້ອຍຕັ້ງນຳດີກວ່າຊັ້ນນະ. ຕັ້ງດອກ ຕັ້ງເຮັດຫຍັງ? ຍັງບໍ່ໄດ້ ໝູ່ຊິຈົບແລ້ວເນາະ. ເອີ ໝູ່ຊິຈົບຄິວແລ້ວ ບັດຊິຕັ້ງ ຈົບແລ້ວພາກັນ ໄປຫາກິນເຂົ້າແລ້ວບັດນີ້. ຄົນຂີ່ລົດຂອງປະເທດໄທບໍ່ນະ? ນ້ອງຕຸກກຳລັງອັນ ບໍ່ ຜູ້ສາວໃນນີ້ຍິ້ມໃສ່ບ່າວຈ້ອຍຢູ່. ກິນເຂົ້າດຽວນີ້ນະ ບັດແພດໝໍເພິ່ນກຳລັງມາກວດມາຫຍັງ ຈຸມຂ້ອຍໄດ້ອອກມາ ຢູ່ນີ້ແຫຼະ. ແມ່ນ. ບໍ່ຢາກລົບກວນການທຳງານຂອງເພິ່ນເດ້. ແມ່ນ ກຳລັງມາກວດ. ມີແຕ່ວ່າຕອນນີ້ນັ້ນມີແຕ່ແມ່ລາວເນາະຢູ່. ແມ່ນ. ພໍໄດ້ແລ່ນອອກ ບອກວ່າຢາກກິນເຂົ້າກິນນ້ຳ ກໍມີແຕ່ວ່າແມ່ໃໝ່ມາເບິ່ງນັ້ນແຫຼະ ພໍ່ກັບຜົວນະເມືອແລ້ວ. ມີແຕ່ວ່າທາງທີມງານເຮົາຢູ່ເຝົ້າຈົນຄ່ຳກ່ອນ ສາມຜົວເພິ່ນມາເນາະ. ແມ່ນໆ ເມືອ ຖ້າທາງຜົວເພິ່ນ ຊ່ອຍເຕັມທີ່ແລ້ວ ໄດ້ຊ່ອຍລະ ໄປຈັກແນວເຮັດ. ເບົາຫຼີລັ່ນໄວ້ເລີຍວ່າ ສົມມຸດວ່າ ຄັນວ່າເລືອດອັນຜູ້ເພິ່ນທີ່ມາບໍລິຈາກຫັ້ນ ຄັນມັນບໍ່ຕົງເນາະ ຄັນເລືອດເບົາຫຼີຕົງນີ້ ເບົາຫຼີຊິບໍລິຈາກໃຫ້. ສຸດຍອດອີ່ຫຼີເບົາຫຼີ. ບໍ່ໄດ້ສຸດຍອດແລ້ວ. ບໍ່ໄດ້ກໍຍົກນິ້ວໃຫ້ເລີຍເນາະ. ເຮົາອີ່ຕົນເດ້ ຍົກນິ້ວໃຫ້ບໍ່? ແມ່ນ. ເອົ້າ ເລືອດຄືເງິນເຮົາບໍ່ມີ ມີແຕ່ເລືອດ. ເຮົາຊິຊ່ອຍໄດ້ເນາະ. ປັດແຕ່ນ້ຳຕາຄໍຂ້ອຍ ເວົ້າຈາກໃຈເບິ່ງແດ່. ນ້ຳຕາຄໍເຮັດຫຍັງອັນນະ? ຍົດຊຶ້ງແຮງອີ່ຫຼີໄດ໋. ເວົ້າງ່າຍໆວ່າ ເຮົາມີແຕ່ເລືອດ. ໂຕໃດອັນເຮົາຊ່ອຍໄດ້ນະ ຊ່ອຍເພິ່ນໄປ ໂຕໃດເຮົາຊ່ອຍບໍ່ໄດ້ ຄືເງິນນີ້ແຫຼະ ເຮົາບໍ່ມີ. ຄາລະວະບໍ່? ຈັບມືແດ່. ຕ້ອງລໍກວດເນາະ. ຕ້ອງລໍກວດໄດ໋. ແຮງອີ່ຫຼີໄດ໋. ເຈົ້າບໍ່ກວດບໍ່ອາຈານ? ກວດຄືກັນ. ສົມມຸດວ່າລາວບໍ່ຕົງເດ້ຊະ? ລາວບໍ່ຕົງໃຫ້ກວດຂ້ອຍກໍໄດ້ ຂ້ອຍກໍບໍລິຈາກ ຄືເກົ່າຫັ້ນແຫຼະ. ຜູ້ຄືກັບນ້ອງເຮົາວ່າມັນອັນດຽວກັນນະ. ບໍ່ໄດ້ຄືກັນໄດ ໋. ຢ້ານແມ່ກັບພໍ່ບໍ່? ມັນບໍ່ໄດ້ຄືກັນໄດ໋ເນາະ. ຢ້ານຜູ້ໜຶ່ງໄດ້ແມ່ ຜູ້ໜຶ່ງໄດ້ພໍ່ ແບບນີ້ບໍ່? ບໍ່ຕົງ ບໍ່ຕົງ. ອັນນີ້ເຮົາກໍບໍ່ຈັກຄືກັນ ເລື່ອງເລືອດເລື່ອງຫຍັງນີ້ເນາະ. ເລືອດໃນໂລກນີ້ມັນມີຈັກກຸບຊະ? ຕົງ ສ່ວນມາກນະ ພີ່ນ້ອງກັນນະ ມັນຢາກຕົງ. ກຸບ A ກຸບ B ກຸບ O A B ແລ້ວກໍ O. ມັນຊິເອົາໃຫ້ໝູ່ໄດ້ B ແພດເພິ່ນເວົ້າມື້ກີ້ນີ້ນະ ກຸບ O ນີ້ຮັບຈາກໝູ່ໄດ້ ແຕ່ເອົາໃຫ້ໝູ່ນີ້ບໍ່ໄດ້ ລາວວ່າເນາະ. ເອົາໃຫ້ກັນເອງນະໄດ້ ເອົາໃຫ້ໝູ່ນະບໍ່ໄດ້. O ນະ ໝໍ O ນະ. ເອີຍ ຈັກແນວໃດ ເອົາໃຫ້ ຈັກເພິ່ນເວົ້າຢູ່ມື້ກີ້ນີ້ ເຮົາບໍ່ເຂົ້າໃຈ. ຄັນເອົາ O ມາໃສ່ O ນະໄດ້ ເອົາ O ໄປໃສ່ໝູ່ນະໄດ້ ແບບນີ້ໄດ້ເນາະ. ເວົ້າວັດໃດດຽວນີ້? ເອົ້າ ສົມມຸດວ່າເອົາເລືອດກຸບ O ນີ້ໄປໃສ່ໃຫ້ໂຕ A ກໍໄດ້ ໂຕ B ກໍໄດ້ ແບບນີ້ນະ. ແຕ່ວ່າເອົາໂຕ B ເອົາໂຕ A ມາໃສ່. ຖາມເພິ່ນນີ້. ຢ່າໂທ. ໂທຖາມເປັນຫຍັງນະ? ຄັນວ່າບໍ່ຈັກນະໂທ. ຄຸຍແລ້ວກໍ ຢ່າໂທ ເພິ່ນຊິຮ້າຍນະ ໂທຢູ່ຫັ້ນ. ລົບກວນເພິ່ນຈົນລຸຍເນາະ. ເຫັນວ່າໄດ້ເບີແພດເບີໝໍກັນເນາະ. ບໍ່ໄດ້ເບີແພດຜູ້ສາວໄດ໋. ເອົາແລ້ວ ເຮັດໄປທົ່ວ. ເວົ້າຢອກບໍ່ຈອຍ. ແລ້ວ ທັບໄດ້ໄງ? ໂອ້ຍ ໂອເຄ ດຽວເບົາຫຼີຊິຈົບຄລິບຜູ້ດຽວກັນເດີ. ເບົາວຽງກໍຊິຈົບຄືກັນເດ້. ເອົາຈ້ອຍຖ່າຍຜູ້ດຽວບໍ່ນີ້? ຊິຈົບຄືກັນເລີຍຂ້ອຍກໍໄດ້. ບໍ່ຈົບ ຖ່າຍໜ້ອຍດຽວໜຶ່ງ. ຕັ້ງໃສ່ລົດນີ້ນະ ຖອດນີ້ອອກເນາະ. ແມ່ນ. ບໍ່ມີໃຜຊ່ວຍດອກ ປູ່ຍ່າເພິ່ນເປັນອັນນັ້ນ ເພິ່ນແມ່ນ ບໍ່ໄດ້ຊ່ວຍປູ່ຍ່າບໍ່? ຊິເວົ້າແບບນີ້ເດີ ຂ້ອຍຊິ ອັນຊ່ວຍນ້ອງຕຸກນີ້ບໍ່ໄດ້ຢາກກ່ຽວກັບປູ່ກັບຍ່າ ເອົາຊີວິດນ້ອງຕຸກຊື່ໆໄດ໋ ເຮົາຊ່ວຍນະ. ແມ່ນ ບໍ່ໄດ້ກ່ຽວກັບປູ່ກັບຍ່າເພິ່ນ ອັນນີ້ນະພີ່ນ້ອງ. ບໍ່ກ່ຽວກັບຜົວລາວອີກນະ. ແມ່ນ ຄືວ່າເຮົາຊ່ວຍນ້ອງຕຸກຊື່ ໆ ນ້ອງຕຸກກັບເດັກນ້ອຍເນາະ. ແມ່ນ ກັບລູກ ໃຫ້ລາວມີແມ່. ເພາະວ່າລາມ້ານະ ເຮັດແນວໃດມັນກໍລາມ້າຄືເກົ່າຫັ້ນແຫຼະພີ່ນ້ອງເອີຍເນາະ. ອັນນັ້ນ ບ່າວວຽງ ຂ້ອຍຂໍຮ້ອງ ຢ່າເວົ້າເລື່ອງນີ້ຂຶ້ນມາ. ເປັນຫຍັງ? ຂ້ອຍຢ້ານມັນເຈີອີ່ຫຼີ. ໂອ້ຍ ມີແຕ່ວ່າເຮົາທຳດີໜ້າທີ່ ເຮົາເຮັດແບບນີ້ນະ ແນວໃດມັນກໍຕ້ອງມີຫັ້ນແຫຼະ. ຂະໜາດຂ້ອຍເວົ້າວ່າຈະບໍລິຈາກເລືອດໃຫ້ນ້ອງຕຸກ ຄັນມັນຕົງກັນ ບ່າວບອນຍັງນ້ຳຕາຊິໄຫຼແລ້ວເນາະ. ແມ່ນ. ນັ້ນລະນ້ຳຕາຄໍ. ໂອ້ ຂ້ອຍມັນຄົນຈິງຢູ່ແລ້ວຂ້ອຍນະ. ເອົ້າ ເງິນເຈົ້າພັດບໍ່ໄດ້ມີບາດນີ້. ບໍ່ມີ. ມີ ຄັນ 400,000 ຄັນຊັ້ນ ຄັນມີເງິນເຮົາເອົາເງິນໃຫ້ກໍໄດ້ເນາະ. ໂດຍ ແຕ່ວ່າເຮົາບັດບໍ່ມີບັດນີ້ ຫຼືວ່າໄປແທງເລືອດຂາຍເອົາເງິນບໍ່ ພັດບໍ່ມີຜູ້ຊື້. ເຈົ້າຊິໄປເຮັດແນວໃດກັບແພດກັບໝໍເພິ່ນເນາະ. ນີ້ແຕ່ວ່າເບິ່ງກັນໄປລະພີ່ນ້ອງເນາະ ຊ່ຳເຮັດໄດ້ ຖ້າເຮົາຊ່ອຍບໍ່ໄດ້ແລ້ວກໍບໍ່ໄດ້ ຄົນເຮົານະ ຄັນຊ່ອຍບໍ່ໄດ້ແລ້ວ ຊິເຮັດແນວໃດກໍບໍ່ໄດ້. ທັງລູກທັງຜົວລາວ ທັງພໍ່ທັງແມ່ລາວ ເລືອດບໍ່ຖືກບໍ່ ຄືວ່າ ຈັກແລ້ວ ຍັງເຂົາບໍ່ໄດ້ກວດ. ມີແຕ່ຜູ້ຈ່ອຍໆ ຜົວມັນວ່າຊິກວດຢູ່ ຜູ້ຫັ້ນ ຂ້ອຍຄຸຍກັບໝໍນະ ຜົວນີ້ຈະບໍ່ຖືກ ໂອ້ຍ ເພິ່ນວ່າ ຜົວນີ້ບໍ່ສົ່ງດອກ ເພິ່ນວ່າ ຈ່ອຍແຮງໂພດນະ ແພດລາວນະ ບໍ່ພຽງພໍ. ຖ້າເອົາອອກໄປຢ້ານມັນຂາດ. ເອີ ຢ້ານໝໍນີ້ນະ ໄປບໍ່ໄດ້. ເບິ່ງກັບສຸຂະພາບຄືກັນ. ຕ້ອງເບິ່ງຕາມສຸຂະພາບ ກ່ອນເພິ່ນ ທີມງານເຮົາກໍຈະເຫັນວ່າເຈົ້າຂອງຕຸ້ຍ ເຈົ້າຂອງມີແຮງ ກໍຈະວ່ານັ້ນເດ້. ບໍ່ໄດ້ ແພດເພິ່ນວິນິດໄສໄດ້ ກ່ອນເພິ່ນຊິແທງເລືອດຫັ້ນນະ ຄັນວ່າໃຜອອກບໍ່ໄດ້ ມັນບໍ່ ເລືອດຫຼາຍກວ່າໝູ່ແມ່ນບໍ່ວຽງ ຂ້ອຍວ່າ. ແມ່ນບໍ່? ເອີ ຜິວລາວເຂັ້ມນີ້. ໂອ້ ລາວດຳຊື່ໆ ຄົນດຳມາຊື່ ເລືອດລາວບໍ່ຫຼາຍເດ້ຊະ. ເຫັນລາວດຳ ຫຼືວ່າລາວເລືອດຫຼາຍ. ໂອ້ຍ ຕາຍ ແນ່ ເບົາດີ ເບິ່ງເຈົ້ານີ້ຕ້ອງເລືອດຫຼາຍກວ່າໝູ່. ເອີ ເອົາ ຄລິບນີ້ບ່າວວຽງກໍຊິຂໍຈົບ. ແມ່ນ ຂ້ອຍກໍຈົບແລ້ວ. ເອົາ ໂອເຄ ພີ່ນ້ອງເນາະ ຈັ່ງໃດກໍທີມງານກໍຊິທຳໃຫ້ເຕັມທີ່ເດີພີ່ນ້ອງ. ເບົາດີກໍຊິໄດ້ຂໍໂຕກ່ອນ. ເອົ້າ ວິນຫົວແລ້ວນີ້ພີ່ນ້ອງເນາະ. ຈັ່ງໃດກໍຢູ່ດີມີແຮງເນາະ. ສະບາຍດີ.